ປູຍົກນີ້. ກິນແລ້ວຫວາກາເຟ? ກິນແລ້ວເດ້ ກິນແຕ່ເຊົ້າ. ໂອ້ ຫຼັບກວນຕີນແລ້ວເນາະ. ໂອ້ຍ ກູຍ່າງມາຫາມຶງ ມາກິນກາເຟ ມຶງລະກຸມດັງໄຟຢູ່. ກູໄດ້ຍິນມື້ກ່ອນນີ້ ເມຍດ່າແທ້ຫວາ? ໄດ້ຍິນຕອນໃດ? ເອົາ ໄດ້ຍິນໃນຫູກູນີ້. ວ່າໄປແລ້ວ ມຶງນີ້ຊອດຮູ້ສະຫຼຸບເຫັນເລື່ອງສ່ຽວ. ກູກໍບໍ່ເຂົ້າໃຈ ມັນດ່າກູ ມັນຮັກບໍ່ ມັນຊັງກູ ຮູ້ລະເມຍ. ໂອ້ຍ ມຶງເຫັນບໍ່ສ່ຽວ ຄັນມຶງໄປວັດ ຫຼັກໆກໍຕ້ອງໄດ້ຍິນພະເທດ ເພາະວ່າທາງທຳເດ້. ແຕ່ວ່າລຸ້ນມຶງກັບກູນີ້ບໍ່ຕ້ອງເຂົ້າແລ້ວວັດສ່ຽວ ເຂົ້າເມມເລີຍ. ເຂົ້າເມມແລ້ວວັດດຽວເລີຍເນາະ ມັນຈັ່ງຊິບໍ່ມີໃຜຈົ່ມອີກເນາະ. ເຂົ້າເມມເຂົາຈະມາໄຫ້ນຳ ເຮັດຈັ່ງໃດນະ. ເອົາ ຄົນໜ້າຕາດີ. ອ່ະ ດີໃຈ ໝູ່ຄູ່ມາຢາມ ເພາະວ່າປະເພນີລາວເຮົາໄປພຸ້ນກິນປາ ມາພີ້ກິນເຂົ້າ ຄືເຮົາໄປຢາມສ່ຽວກໍດີອົກດີໃຈຢູ່. ໄປຮອດກັບແມ່ສ່ຽວ ຊີ້ນໂຕໜາປາໂຕໃຫຍ່ ກໍພໍໄດ້ກິນນຳໝູ່ນຳຄູ່ ແຕ່ກໍໝັ່ນໄປໝັ່ນມາຫາກັນແດ່ສ່ຽວເອີຍ. ຢູ່ໄກກັນກໍໄປມາຫາກັນເນາະ. ກໍແນວມັນກັນເນາະ ເວົ້າຄືກັນນຳບັດນີ້ເນາະ. ແວ່ນຕາໃສ່ນີ້ ເມຍຕັດໃຫ້ຫຼືຕັດເອງ? ບໍ່ໄດ້ຕັດ ຊື້ແວ່ນຕາຮ້ານຈີນ 25,000 ກີບ ເຈົ້າ ມັນເຫັນແຈ້ງດີເດ້. ເວລານອນກໍໃສ່ແວ່ນຕາເບິ່ງຢູ່ຕິ? ໂອ້ຍ ຖ້າບໍ່ໃສ່ມັນກໍນ້ອຍແລ້ວເນາະ ຖ້າບໍ່ໃສ່ມັນກໍນ້ອຍແລ້ວ. ພໍບັກກິງເວົ້າຂວັນໂຕຫາ ດີແລ້ວ ໂຕມາມື້ນີ້ເຮົາຊິເວົ້າເລີຍສ່ຽວ. ມັນວ່າໂຕຫັ້ນຢ້ານເມຍ ແມ່ນແທ້ຫວາ? ກໍຢ້ານແຫຼະເນາະເຮົາ ເມຍໃຜຊິບໍ່ຢ້ານນະ. ໄປ 8 ໂມງແລງ ມາ 8 ໂມງເຊົ້າ. ແມ່ນຫຍັງເກາະ? ກູໄປ 8 ໂມງແລງ ກູມາ 8 ໂມງເຊົ້າ ກູຢ້ານເມຍນອນ. ອັນມຶງຫັ້ນບໍ່ຢ້ານເມຍ ທ່ຽວໄປທ່ຽວມາ. ເອົ້າ ໂອ້ ຢ້ານເມຍ ໄປ 8 ໂມງແລງ ມາ 8 ໂມງເຊົ້າ. ຢ້ານແຫຼະເນາະ. ໂອ້ ເມຍເຮົາມັນບອກວ່າຢ່າມາເດິກເດີ ມາ 8 ໂມງເຊົ້າ ປະຕິບັດພັນທະຄອບຄົວເນາະ. ກໍຍັງຄືເກົ່າຢູ່ຕິ? ຍັງຄືເກົ່າຢູ່ຕິ? ກໍຄືເກົ່າຫັ້ນແຫຼະ. ຍັງສູ້ມີ ສູ້ມີຢູ່ຕິ? ກໍຄົນເຮົາມັນໄປຈັ່ງໃດ ເຮົາເຖົ້າແລ້ວເດ້ ຈະໄປຄືໄວລຸ້ນສາວໜຸ່ມມັນຊິໄປໄດ້ນະ. ເຖົ້າແລ້ວບາດພໍ່ມຶງຕິ ມຶງຍັງຊິເຖົ້າຕໍ່ຢູ່ ຈະໄດ້ວ່າເຖົ້າແລ້ວ. ມຶງເຖົ້າຈົນງອກງອກ ຜົມເສັ້ນຂາວໝົດ ມັນກໍຍັງຂາວລະ. ມຶງເຮັດໄດ້ວ່າມຶງບໍ່ເຖົ້າຫວາ? ມຶງຍັງເປັນເດັກນ້ອຍຢູ່ກັນວ່າ. ຫຼານກູກໍຍັງເອີ້ນຕູ້ປາຍ ຕູ້ປາຍ. ຈັ່ງຊີ້ລະສ່ຽວ ມັນຫຍັງກະຢ່າ ຄອບຄົວເຮົາ ໝູ່ເພື່ອນທີ່ຢູ່ໃກ້ຢູ່ມໍ່ນຳກັນ ຖືກແດ່ຜິດແດ່ ອະໄພຊຶ່ງກັນແລະກັນ. ຄືໂຕເຫັນລາງເທື່ອໂຕກໍວ່າ ສ່ຽວໄປກິນເຂົ້າເດ້ ຢາມກູຈັກມື້ ເທື່ອເຮົາກໍບໍ່ໄດ້ໄປ ມັນຂຶ້ນກັບຈັງຫວະເວລາມັນເດ້. ແຕ່ບັດນີ້ນີ້ ຄົນທີ່ວ່າບໍ່ຢ້ານເມຍນີ້ສ່ຽວ ກູກໍເຫັນມາຫຼາຍແລ້ວ ເຫັນມາຫຼາຍແລ້ວ. ຢ້ານເມຍວ່າຊັ້ນ ເຂົາຍັງນັບເຊັ່ນແຫຼະ ອັນນັ້ນ ກູໄປ 8 ໂມງເຊົ້າມາ ໄປ 8 ໂມງແລງມາ 8 ໂມງເຊົ້າ ກໍຍ້ອນກູເມົາ ແລ້ວກູກໍນອນບໍ່ມາ ຄັນເມົາແລ້ວຂັບລົດຂັບລາມາ ມັນກໍອຸບັດຕິເຫດ ແມ່ນບໍ່ລະ? ໂອ້ ສຸດຍອດ ສຸດຍອດ ສຸດຍອດ. ແມ່ນຄວາມກູບໍ່? ນີ້ ສະຕິສ່ຽວ ສະຕິ ຖືວ່າມຶງຮູ້ ມຶງມີສະຕິ ດີເຖີດີ ເຮັດເປັນແບບຢ່າງ. ເຫັນບໍ່? ລູກເມຍເຮົາເຂົ້າໃຈວ່າເຮົາໄປນອນບ້ານພັກ ບ້ານພັກກັບຜູ້ຊາຍຜູ້ສາວ ມັນບໍ່ແມ່ນ ຄັນແມ່ນມັນກໍດີຕົວລະເນາະ. ນັ້ນ ປົກກະຕິກູຟັງມຶງເວົ້າມື້ກີ້ນີ້ເປັນປະໂຫຍດເດ້. ແຕ່ພໍມຶງເວົ້າມີປະໂຫຍດປັບ ມຶງມີເລື່ອງໝາບໍ່ແດກມາເວົ້າຕໍ່. ນີ້ ເຫັນບໍ່ ບັກອີ່ສັງກໍຂ້າງ ບ່ອນທາງເຂົ້າມາບໍ່ນາ ບ່ອນທາງຊອຍເຂົ້າມາບ້ານເຮົາ ເຫັນບໍ່? ກໍຍ້ອນເມົາຊິ ຍ້ອນເມົາ ເຫັນບໍ່? ຍ້ອນເມົາ ແລ້ວແມ່ນຢູ່ມັນນັ້ນ ເຈົ້າມີແຕ່ພຽງແຕ່ລົ້ມ ແຕ່ວ່າເຈັບ ແຂນສອກເປີກ ຫົວເຂົ່າແຕກ ແຕ່ບັດນີ້ສົມມຸດຈະເປັນຮ້າຍແຮງກວ່າຫັ້ນເດ້ ເຈົ້າກິນເມົາ ເຈົ້າຂັບລົດໄປເກາະໄປຕຳຄົນອື່ນເດ້ ຍາກໃຜຊິຍາກໄປເບິດ. ແລ້ວບັດນີ້ມັນນັ້ນບໍ່ແມ່ນອັນນັ້ນເດ້ ຊິເວົ້າຂໍໂທດ ບໍ່ແມ່ນວ່າຄົນຊິໄດ້ຊິດີກໍທຸກຍາກຄືເຮົານີ້ສ່ຽວ ກຳມະກອນຄືເຮົານີ້ນະ ເວົ້າແຈ້ງໆເດີ. ສົມມຸດວ່າໄປເຈັບ ໄປຕຳເຂົາເຈົ້າຕາຍ ຍົກຕົວຢ່າງຊະ ຕິດຄະດີ ຍາກໄປເບິດ ຮອດຈັດຕັ້ງພຸ້ນ ແມ່ນບໍ່? ແນ່ ສຸດທ້າຍຍັງມາເອົາຂີ້ໝາແຫ້ງເຮືອນມຶງນັ້ນ ຂີ້ໝາຂາວ ຂີ້ໝາຂາວ. ເວົ້າເລື່ອງໝາກໍມີປະໂຫຍດເດ້ສ່ຽວເອີຍ. ບໍ່ ສ່ຽວ ດີເດ້ ໂຕຄິດຈັ່ງຊັ້ນດີ ສ່ຽວ ດີ ຂອບໃຈເດ້ສ່ຽວ ຂອບໃຈ. ຄິດແບບ ເຮົາຄົນໜຶ່ງສ່ຽວ ຄັນກູເມົານີ້ລະໄງ ຄັນເຮົາໄປໃຕ້ໄປເໜືອ ຄັນເມົາລະເຮົາມີສັນຍາກັບຄອບຄົວວ່າຕ້ອງມາຮອດເທົ່ານັ້ນໂມງເທົ່ານີ້ໂມງ ລາງເທື່ອມາເຮົາບັດມາຫາໝູ່ຫາຄູ່ແວ່ນຳທາງມາ ບັດນີ້ແວ່ມາທາງມາ ມັນກໍມີກິນເດ້ ກູເປັນຄົນບໍ່ມັກກິນຫັ້ນນະສ່ຽວ. ມຶງເຄີຍໄດ້ຍິນເລື່ອງຂອງຟຣີບໍ່ສ່ຽວ? ກູຮັກມຶງ ມາຫາກັນນອນ ບໍ່ມີຫຍັງ ນ້ຳຈອກໜຶ່ງກໍດີໃຈ ບໍ່ເວົ້າໄດ້ວ່າກັນເນາະ. ຄັນມຶງຄິດແນວໃດກໍດີ ບາງຄັ້ງແຕ່ມຶງບໍ່ເຂົ້າໃຈກູຫັ້ນນາ. ນັ່ງກັນຢູ່ເຮືອນກັນ ຄົນໂສກຄົນເສົ້າ. ເອີຍ ຄວາມສຸກນະສ່ຽວ ມັນຢູ່ໃນໃຈເຮົານີ້ນາ. ມຶງຮ້ອງມຶງລຳຄົນດຽວກໍບໍ່ມີໃຜເຂົ້າໃຈມຶງຈັ່ງໃດດອກສ່ຽວ. ຄົນສຸກນະສ່ຽວ ເຮັດຫຍັງເຮົາກໍມີເອົາຫົວໃຈເຮັດເດ້ສ່ຽວ. ເຮົາຢູ່ບ້ານຢູ່ເຮືອນ ເຮົາປັດລ້ຽງເປັດລ້ຽງໄກ່ ຢູ່ກັບລູກກັບຫຼານ ເຮົາກໍສ້າງຄວາມສຸກໄດ້. ດຽວນີ້ຢູ່ໃນມືເດ້ສ່ຽວ ຄວາມສຸກຢູ່ໃນມື ແບບດຽວກັບມຶງສົ່ງຫາຜູ້ສາວມຶງຫັ້ນນາ. ຜູ້ສາວ ຜູ້ສາວຈະບອກວ່ານີ້ ເອົາໄປແລ້ວບັດນີ້. ໂອ້ຍ ຢ້ານເມຍບັດນີ້ ກູວ່າຊິຢ້ານເມຍ ຈະເມຍໄດ້ຍິນລະ. ກໍຈະວ່າກູຢ້ານເມຍ ເຂົາເຈົ້າວ່າ. ໂອ້ ກູຢ້ານ ກູເວົ້າຫຼິ້ນແກ້ມອີ່ຫຼີໄດ໋ສ່ຽວ. ຢ້ານມັນບໍ່ຮັກ. ມຶງຢ່າໄປເຮັດໄດ໋ສ່ຽວ ແນວມັນບໍ່ດີນະ. ມຶງຢ່າໄປເຮັດ ມຶງບໍ່ຕ້ອງເອົາເມຍນ້ອຍສ່ຽວ ເອົາເມຍໃຫຍ່ໂລດ ເມຍນ້ອຍຄ້ານລ້ຽງສ່ຽວ. ເອົາມາເອງຊິລ້ຽງຢູ່ ຊື້ບັດໂທລະສັບໃໝ່ ໂອ້ຍ ບໍ່ ໄປໃຫຍ່ກໍຢ່ານະ ມັນງາມກວ່າເມຍເຮົາລະ ເອົາໂລດນະ. ຕົວນີ້ແຫຼະ ມຶງຊິມີຄະດີ. ເອົາຂີ້ຮ້າຍກວ່າເມຍເຮົາ ມຶງຊິໄປເອົາຫຍັງ? ພວກເມຍນ້ອຍບໍ່ເອົາເລີຍ ຜິດກົດໝາຍ ກົດໝາຍບ້ານເຮົາບໍ່ມີ. ບໍ່ມີຈັ່ງໃດ ກົດໝາຍໃຊ້ນຳກັນ ຈະວ່າບໍ່ມີກົດໝາຍ. ໂລກເມົາແລ້ວເວົ້າຍັງບໍ່ຖືກ. ໂລກເມຍນ້ອຍມັນລະບາດແຮງເລີຍ ບໍ່ຮູ້. ຜູ້ໃດບໍ່ມີເມຍນ້ອຍ ມັນດ້ອຍພັດທະນາ ມັນກໍມີເຈົ້າ ມັນປາສະຈາກບໍ່ໄດ້ດອກ. ແຕ່ວ່າເຮົາກໍຕ້ອງຮູ້ແຮງເຮົາ. ເປັນຄົນດັງເນາະ. ໂອ້ຍ ຕ່ຳສຸດມັນກໍມີເມຍນ້ອຍ. ເອົາກິນເບຍກ່ອນແມ່. ເຫັນບໍ່ ເພງໜຶ່ງ ມຶງຟັງບໍ່ ກູແຕ່ງ ມີເມຍສາວນ້ອຍ ຂາດບໍ່ໄດ້ເຫຼົ້າບອງຢາ ອອກກຳລັງກາຍຕື່ນເຊົ້າມາ ຮັກສາກຳລັງໃຫ້ແຂງແຮງຢູ່. ເຫຼົ້າພາເບຍວ່ານີ້ເນາະ. ກໍຄ່ອຍໆຈິບ ເຫຼົ້າຕົວນີ້ເຫຼົ້າ ໂອ້ ສາວນ້ອຍຕົກຕຽງ. ເປັນຫຍັງ? ໄອ້ນັ່ງດື່ມເບຍເພື່ອເຄຍຄາລົມ ນ້ຳເບຍທີ່ນ້ອງວ່າຂົມ. ໂອ້ ສຽງຊົນ. ມັນຊື່ນຫົວໃຈອຸລາ. ໂອ້ໂຕ ສຽງດີເປັນສຽງເບຍ. ໂອ້ຍ ໄກ່ມັນຈົນສັນລະເສີນສຽງ. ໂອ້ ໄກ່ມັນກໍຮ້ອງນຳ. ກິນໃຫ້ດີ ກິນໃຫ້ມ່ວນ. ແຕ່ວ່າຄົນອາຍຸສ່ຳພວກເຮົານີ້ ມັນເວົ້າຄວາມໝົດ ມັນຂ້ອນຄົນ ກາງຄົນກໍບໍ່ແມ່ນ ມັນຂ້ອນແລ້ວເດ້ ເອີຍ 50 ປາຍໄປລະ. ແຕ່ກໍຕ້ອງຢູ່ກັບລູກກັບຫຼານ ຢູ່ກັບ ສາວສົ່ງມາແລ້ວເດ້. ແມ່ນອີນາງແມດຢູ່ເຮືອນນັ້ນບໍ່? ບໍ່ວ່າອອກເຮືອນປັບເມຍໂທນຳ. ເບິ່ງ ໃດເນາະ ບາດນີ້ເນາະ ເບິ່ງເມຍກູກໍຍັງບໍ່ໄຄເດ້. ນອນກອດເມຍ ເງິນບໍ່ເສຍ ເມຍບັດແຮ່ງຮັກ ທົບທວນຄືນຖືກຄັກ ຢູ່ກັບເມຍຮັກສະບາຍໃຈ. ຄວາມສຸກ ຄວາມສຸກສ່ຽວ ມັນຢູ່ທີ່ວ່າຄວາມພໍຂອງເຮົາເດ້ເອີຍ. ຢູ່ທີ່ຄວາມພໍຂອງເຮົາ ແລ້ວຄວາມສຸກມັນບໍ່ໄກຕົວດອກສ່ຽວ ມັນສ້າງມາຈາກໃຈ. ແຕ່ເຮົາກັບໂຕສອງຄົນນັ່ງກິນເຫຼົ້ານຳກັນນີ້ ບໍ່ໄດ້ໄຫ້ໃສ່ກັນເລີຍ. ໂອ້ຍ ມີສ່ຽວໜຶ່ງ ຄັນເວົ້າເລື່ອງຄວາມຮັກຄວາມຫຍັງມາລະໄຫ້ໂລດບັກນັ້ນນະ. ບັກໃຫຍ່ແມ່ນບໍ່? ກູບໍ່ຢາກເວົ້າຊື່ ຢ້ານໝູ່ເສຍໃຈ. ເວົ້າ ກໍດີ ເວົ້າຂວັນມັນເດີ ມື້ໜ້າມຶງເຈີ ມຶງໜາວ ກູບອກ. ກູກໍຮັກມັນເດ້ ແຕ່ມັນບໍ່ຮັກກູດອກ. ບ້າ ໝູ່ກັນເນາະ ຢູ່ນຳກັນຈົນຊາເຖົ້າມາແລ້ວເນາະ ແຕ່ປະຖົມ ຈົນມາໄດ້ໃພ້ໄດ້ເຂີຍ ຈົນມາໄດ້ເປັນພໍ່ຕູ້ຄົນລະ ມັນກາຍຍາມລະສ່ຽວ. ເດ້ ສ່ຽວແສງເດືອນສົ່ງຄລິບມາເລີຍ. ເດືອນແສງ ແສງເດືອນ ເອົາຊື່ເປັນນັກຮ້ອງດັງ. ໂອ້ ຊ່ອງຜູ້ສາວທີ່ອົງສາເລີຍ. ໂອ້ ບັກຫ່າ ມຶງຊິໂທຫາມັນກະ ໂອ້ ລະກູ ຢ່າໄປຂີ້ນຳເດ້ ເອົາມາແຕ່ໃສເນາະ ສ່ຽວເອີຍ. ມຶງນີ້ເສຍຫາຍແລ້ວ ມຶງນີ້ແດກເຫຼົ້າແດກເບຍເຂົ້າໄປແລ້ວ ມັນຕ້ອງໄດ້ໂທ ໄດ້ລາຍ ໄດ້ແອັບ. ມື້ນັ້ນກໍແມ່ນໆບໍ່ລະ ເຂົາເວົ້າວ່າ ອັນ ກິນເຫຼົ້າກິນເບຍຢູ່ດີໆ ວ່າຜູ້ສາວສົ່ງມາຂໍບັດເຕີມ ແມ່ນບໍ່? ຮະ? ແມ່ນແລ້ວ ຜູ້ສາວລົມໄປລົມມາ ເວົ້າດີນຳແລ້ວ ຂໍບັດເຕີມ ເຕີມບັດແທ້ໆ ວ່າຊັ້ນ. ເຫັນບໍ່ ບາດນີ້ ມຶງຈື່ໄດ້ບໍ່ ບາດນີ້ຜູ້ເຖົ້າຜູ້ແກ່ເພິ່ນເວົ້າ ຄັນນ້ຳມັນບໍ່ຍ້ອຍ ຫອຍມັນກໍບໍ່ໄຕ່. ມື້ກ່ອນນີ້ກູໄປຫາມຶງຢູ່ເຮືອນ ໄຂ່ສອງໜ່ວຍ ສ່ຽວກິນກາເຟຕອນເຊົ້າ ເອົາໄຂ່ມານີ້ ບໍ່ມີເງິນຊື້ ແບບຜູ້ສາວວ່າ ສ່ຽວ ບັດນີ້ ເຮລໂລ ບັດນີ້ ບັດຫຍັງບັດນ້ອງ. ເອີຍ ບໍ່ເຂົ້າໃຈແຊຜູ້ສາວນີ້ ລົມດີນຳລາວວ່າເຕີມບັດແທ້ໆ. ໂອ້ ກູເລີຍຢາກ ກູນີ້ສ່ຽວ ກູນີ້ເວົ້າຄວາມໝົດເລີຍ ກູຮັກກູແພງ ໜຶ່ງ ຢາກໃຫ້ຕາຍເຖົ້າຕາຍແກ່ສ່ຽວ ບໍ່ຢາກໃຫ້ຕາຍຍ້ອນເມຍຂ້າເດີ ກູບອກເດີ. ເຈົ້າແກ່ມັນເວົ້າກັນມັນກໍດີ ອັນໃດບໍ່ດີໝູ່ເວົ້າມາ ເຮົາກໍເອົາໄປຄິດ ບໍ່ປ່ຽນ ບໍ່ປ່ຽນ. ບາດນີ້ເສື້ອໄດ້ຊື້ໃຫ້ເຂົາແລ້ວບໍ່ ເສື້ອເດ້ ວ່າຢາກໄດ້ເສື້ອ ຊື້ໃຫ້ແລ້ວບໍ່? ຜູ້ໃດໂທມາຫາມຶງ? ໄປຊື້ໃຫ້ຫຍັງ ໄປຊື້ເສື້ອໃຫ້ຜູ້ສາວ ຊື້ນົມໃຫ້ລູກໃຫ້ຫຼານກິນບໍ່ດີກວ່ານັ້ນ. ຮູ້ຄິດເສີຍ. ສ້າງວ່າ ຊື້ເຂົ້າມາມ່າກິນ ມຶງຊິທ້ອງເອົາດີ. ມຶງເປັນຄົນດີປີ 2020 ບໍ່ ຫຼືວ່າໃດ? ຄັນມຶງເວົ້າຈັ່ງຊີ້ກະສາທຸ ຍໍມືນຳເດີສ່ຽວເອີຍ. ຍົກ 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 ບໍ່ມີຫຍັງດອກສ່ຽວ ມີແຕ່ຄວາມຮັກຄວາມແພງ. ລົງໄປລົງມາ ຜູ້ສາວ ເຈົ້າມີເມຍແລ້ວວ່າຊັ້ນ. ກູກໍຕອບໄປນະ ເຖົ້າປານນີ້ບໍ່ມີເມຍ ມັນໄປໃສ ກູວ່າຊັ້ນເນາະ. ກູບໍ່ຈ້າເລີຍ ຖາມຮູ້ ຖາມໃຫ້ເບິ່ງ. ເອີ ນັ້ນແຫຼະ ມັນມີສອງທາງເລືອກ. ເຮົາລາງເທື່ອກໍວ່າ ຫຼາຍໆຄົນກໍ ເອີຍ ຕໍ່ອາຍຸນະ ແມ່ນບໍ່ສ່ຽວ? ຕໍ່ອາຍຸ ຫຍອກແດ່ ເອົາຈິງແດ່ນະ ຫຍອກຫຼິ້ນແກ້ມອີ່ຫຼີ. ແຕ່ໂດຍຄວາມຈິງມັນ ໄກ່ກູ ຄົບຮອບມັນອອກມາອີກ. ເອົາ ໄກ່ມຶງຄືບໍ່ຕິດປ້າຍໃສ່ວະ? ເດີ ສົມສະໜິດ ເອົາໃສ່ໃຈກ່ຽວກັບຄຸນ. ເຟສບຸກມັນຂຶ້ນມັນຊິເນາະ. ກູໄດ້ຍິນວ່າມຶງ ດຽວນີ້ມຶງຮັບວຽກໄຟຟ້າເດີນໄຟເດີນຫຍັງເຂົ້າບ້ານເຂົ້າເຮືອນ. ກໍແມ່ນແຫຼະ ເຮົາກໍຮັບໄປແຫຼະ. ຍັງເຮັດວຽກອັນເກົ່າຕິ ທີ່ມຶງເຮັດມາແຕ່ດົນນັ້ນຕິ? ຄືເກົ່າແຫຼະ ສົມມຸດວ່າມີວຽກມີຫຍັງກໍເອົາມາໃຫ້ເຮົາແດ່. ມຶງກໍອັນນັ້ນຕິ ມຶງກໍເວົ້າເອົາເບີໂທມາໃຫ້ກູຕິ ມຶງກໍແຈ້ງເບີໂທມຶງຊິໃຊ້ ບໍ່ເທື່ອມີຄົນສົນໃຈ. ໂອ້ຍ ມຶງຫຍັງເບີໂທກູ ໃຫ້ມຶງໄປແລ້ວ ກູຊິໂທຫຍັງບາດນີ້? ອ້າວ ບັກອັນນີ້ ຄັນເລກໂທກໍບໍ່ໄຄ. ກູຄິດວ່າບັກໃຫຍ່ກັບມຶງເວົ້າບໍ່ເຂົ້າໃຈກັນ ມຶງຍັງຊິເວົ້າບໍ່ເຂົ້າໃຈກັບກູ. ໂອ້ຍ ເບີໂທທີ່ກູຢາກໄດ້ນຳມຶງ ເພື່ອລູກຄ້າເຂົາຕິດຕໍ່ມາ ຊິໄດ້ແນະນຳໃຫ້ເຂົາ. ນີ້ຊ່າງໂລເດີ ຊ່າງຫຍັງກໍລູກ ມຶງໃສ່ຊື່ບໍລິສັດ ຊື່ຮ້ານມຶງຫັ້ນນະ. ໂອ້ ພັດເຕີ ການໄຟຟ້າ ໄອ້ພັດເຕີການໄຟຟ້າ. ແລ້ວບາດນີ້ກູໄດ້ຍິນວ່າເລື່ອງແອເລື່ອງຫຍັງ ມຶງກໍຍັງເຮັດຄືເກົ່າ ແປງແອ ແປງຕູ້ເຢັນ ພັດລົມ. ແອນ້ອຍກູກໍເຮັດ. ໂອ້ ທຳມະດາແອນ້ອຍກໍເຮັດ. ແອໃຫຍ່ກໍເຮັດ ແອນ້ອຍກໍເຮັດ. ດີສ່ຽວ ອັນນີ້ກໍເປັນອາຊີບທີ່ເສີມ. ເສີມ. ມື້ໃດເຮົາມີວຽກມີງານ ເດີນມີວຽກງານກໍກິນນຳລູກນຳເມຍໄປຊັ້ນແຫຼະ. ເຮົາເຖົ້າເຮົາແກ່ກໍຢູ່ນຳລູກນຳຫຼານ. ເຮົາເຮັດວຽກນຳບໍ່ໄດ້ ຄັນໝູ່ຄູ່ມີວຽກມີງານກໍມາແບ່ງປັນໃຫ້ເຮົາເຮັດແດ່ ພໍໄດ້ຢູ່ໄດ້ກິນນຳກັນ. ເດີນໄຟເຮືອນເດີນຫຍັງ ມັນກໍເດີນຕິ. ເດີນ ເດີນໄຟແນເຮືອນ. ແລ້ວບັດນີ້ດຶງຕາຂ່າຍເຂົ້າບ້ານເຂົ້າຫຍັງເຮັດເບິດ. ແລ້ວສົມມຸດດຽວນີ້ ເອົາ ຄືຍົກຕົວຢ່າງກູນີ້ສ່ຽວ ເວົ້າກໍໝົດລະ ກູກໍບໍ່ຈົບໄຟຟ້າ ແຕ່ກູເຄີຍເຮັດ ບໍ່ແມ່ນເຮັດໄຟຟ້າເລີຍເດີ ແຕ່ວ່າກູເຄີຍ ເລື່ອງເຄີຍຜ່ານມາ ເຄີຍຮັບເໝົາຮ່ວມກັບນ້ອງກັບນຸ່ງເຂົານະ ແຕ່ວ່າກູນີ້ຊິບໍ່ຈ້າງມຶງ ບໍ່ຈ້າງບໍລິສັດມຶງມາເຮັດ ແຕ່ກູຊິເອົາມຶງມາເປັນທີ່ປຶກສາ ມຶງເປັນບໍ່? ໄດ້ ໄດ້ ປຶກສາໄດ້. ເປັນທີ່ປຶກສາ ລາຍໄດ້ລາຍຮັບເຮົາກໍແບ່ງກັນຕາມຄວາມເໝາະສົມ. ໄດ້ໜ້ອຍກໍປັນກັນກິນ ໄດ້ຫຼາຍກໍແບ່ງປັນກັນ. ດີ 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 ດີ. ຮັກແພງ. ແຕ່ວ່າມຶງຢ່າລືມເອົາເບີໂທໃຫ້ກູເດີ ເບີໂທໃຫ້ກູ. ບໍ່ ກູບໍ່ໃຫ້ມຶງເບີໂທນະ. ເຈົ້າເລກໂທໃຫ້. ເອົາເລກໂທ ເອົາ ເອົາໄປແລ້ວກູຊິໂທຫຍັງ ຊິໃຊ້ ເລກຫຍັງ ເລກໂທມຶງ ເລກໂທມຶງ ເອົາ ເລກໂທມຶງເລກຫຍັງ? ມຶງຊິເອົາ 030 ບໍ່ 02? ເອົາຕົວມັນໂທໄດ້ຫັ້ນນະ. ໂອ້ຍ ຫານີ້ບໍ່ຍາກດອກ. ເດ້ ກູມີນາມບັດ. ມີນາມບັດ. ມີນະວະ. ເບິ່ງ ເບິ່ງນະ. ດີແລ້ວສ່ຽວ ມຶງມີຫຼາຍອາຊີບ. ເສີມ ຕາກູກໍເຫັນຮຸ່ງຢູ່ວະ ເຫັນຢູ່ດອກເວີຍ ຕາຜູ້ບ່າວສ່ຽວ ກູຍັງອ່ານໄດ້ເດ້ ໂຕນ້ອຍໆ ນ້ອຍໆ ກູກໍຍັງເຮັດໄດ້ເດ້ສ່ຽວ. ຕາມຶງດີເນາະ. ເຮັດວຽກເຮັດງານ. ເອີຍ ມຶງກໍ ນິດນ້ອຍ. ທ່ານສົມສະໜິດ ອັກຂະວົງ ຊື່ມັນຄືມ່ວນຊຽວ. ຮັບຕິດຕັ້ງສ້ອມແປງເຄື່ອງໄຟຟ້າທຸກຊະນິດ ນັບແຕ່ພັດລົມ ຕູ້ເຢັນ ຈັກຊັກຜ້າ. ມຶງຄືກິນຂາຍຫຼາຍຢ່າງແທ້ຊຽວ. ແລ້ວບາດນີ້ກໍຮັບຕິດຕັ້ງເດີນໄຟເຂົ້າບ້ານເຂົ້າເຮືອນອາຄານ ຫຼັງຄາ ອົງການຕ່າງໆ ສຳນັກງານອົງການຕ່າງໆ. ກູຖາມແດ່ ມຶງເຮັດວຽກຫັ້ນ ເງິນມຶງເອົາໄປໄວ້ໃສເບິດຊຽວ? ເງິນມຶງເອົາໄປໄວ້ໃສເບິດ? ວຽກມຶງຫຼາຍປານໃດ? ອໍ ກິນຊຸມື້. ແມ່ນແລ້ວເນາະ ຖືກຄວາມມຶງເວົ້າ. ກິນຊຸມື້ ແຕ່ວຽກມັນບໍ່ໄດ້ຊຸມື້. ແລ້ວກໍຝາກໃຫ້ເນາະ ເພື່ອນຮັກໝູ່ແພງຫຼາຍໆພາກສ່ວນ ສຳນັກງານອົງການ ອັນນີ້ເສດຖະກິດຄອບຄົວ ໂດຍສະເພາະທາງທ່ານສົມສະໜິດ ເພິ່ນກໍຜ່ານປະສົບການຫຼາຍ ເຫັນຜ່ານມາເນາະ ມີສັງກັດລັດແດ່ ມີເອກະຊົນແດ່ ແຕ່ທີ່ດີໆຂອງເພິ່ນກໍຄືເພິ່ນມີທີ່ປຶກສາ ເພິ່ນມີທີ່ປຶກສາທີ່ດີ ແລ້ວກໍມີຜ່ານປະສົບການວ່າຊັ້ນ ໃນການເຮັດວຽກກ່ຽວກັບວຽກໄຟຟ້າເນາະ ຈະເປັນການສ້ອມແປງ ຫຼືຈະເປັນການດຶງໄຟເຂົ້າບ້ານເຂົ້າເຮືອນ ອາຄານບໍ ສຳນັກງານຫ້ອງການຕ່າງໆ ແລະກໍສົນໃຈໂທເຂົ້າມາເບີເພິ່ນໄດ້ເດີພີ່ນ້ອງເດີ ໂທເຂົ້າມາໄດ້ ແລ້ວຜູ້ຂ້າຊິຂຶ້ນໜ້າຈໍໃຫ້ ເບີໂທເພິ່ນນີ້ເບີມືຖືວ່າຊັ້ນ ເອົາລວມຊະເບີໂທ 030 534 640 ເນາະ ແລະກະຕິດຕໍ່ໂດຍຕົງທີ່ເພິ່ນໃຊ້ ກຳຢູ່ໃນມື ຍ່າງໄປຍ່າງມາຕະຫຼອດ ກໍຄື 020 554 25110 ຫາກເປັນເບີແຟັກ ເບີອັນນັ້ນ ຕິດຕໍ່ອີກເບີໜຶ່ງກໍ 020 588 00113 ເນາະ ຕິດຕໍ່ພົວພັນມາໄດ້ ລາຄາວ່າກັນໄດ້ ລົມກັນໄດ້ເນາະ ເພາະວ່າເປັນເສດຖະກິດຄອບຄົວ ເພິ່ນກໍປະສົບການຜ່ານແຕ່ໃຕ້ເຖິງເໜືອຫຼາຍປີ ເປັນຄົນທີ່ໜ້າຕາດີ ຄັນເດີນເວົ້າວ່າກັນໄດ້ ຖືກໃຈກັນແດ່ ແລ້ວກໍຟຣີ ຄືກັບເຮືອນຜູ້ຂ້ານີ້ກໍແມ່ນເພິ່ນແຫຼະມາເດີນໃຫ້.